ມາທຸກຄົນ ມື້ນີ້ພາເຂົ້າມາໃນເມືອງເນາະ ພາເຂົ້າມາໂບດ. ໂບດນີ້ຫັ້ນຕັ້ງຢູ່ບ້ານໂພໄຊໃຫຍ່ທຸກຄົນ ໂບດໂພໄຊໃຫຍ່ນະ. ເຊິ່ງວ່າມີອາຈານເພິ່ນລົງມາແຕ່ວຽງນະທຸກຄົນ. ອາຈານຫັ້ນເປັນຄົນຕ່າງປະເທດນະທຸກຄົນ ເປັນຝຣັ່ງ. ເພິ່ນລົງມາແຕ່ວຽງ ພໍດີວ່າເພິ່ນຮູ້ຈັກກັບສາມີຂ້ອຍເນາະ ເພິ່ນກໍເລີຍໂທບອກວ່າເພິ່ນຊິລົງມາມື້ນີ້ຫັ້ນນະ. ພໍດີວ່າມີອ້າຍຄົນຮູ້ຈັກກັນ ລາວໂທບອກວ່າອາຈານໃຫຍ່ເພິ່ນຊິລົງມາຫັ້ນນະທຸກຄົນ ກໍເລີຍໄດ້ຖືໂອກາດເຂົ້າມາໂບດເນາະ ມື້ນີ້ເນາະ. ດຽວຊິພາທຸກຄົນມາເບິ່ງບັນຍາກາດການສັນລະເສີນພະເຈົ້າຂອງສາສະໜາຄຣິສຕຽນນະທຸກຄົນ. ເຊິ່ງວ່າບັນຍາກາດກໍຊິປະມານນີ້ເນາະ ຄົນກໍອາດຊິບໍ່ຫຼາຍປານໃດທຸກຄົນ ເພາະວ່າມັນບໍ່ແມ່ນວັນອາທິດຫັ້ນນະ ແລ້ວກໍມັນບໍ່ແມ່ນໂບດໃຫຍ່ຫັ້ນນະທຸກຄົນ. ເຊິ່ງມັນຊິມີອີກໂບດໜຶ່ງ ເຊິ່ງຕອນຊຸມຂ້ອຍຂຶ້ນໄປຫັ້ນ ບໍ່ຮູ້ວ່າເປັນໂບດນີ້ເນາະ ກໍເລີຍໄປໂບດອີກໂບດໜຶ່ງທີ່ຢູ່ລັດຕະນະລັງສີເໜືອຫັ້ນນະທຸກຄົນ. ໄປຢູ່ຫັ້ນກໍເຫິງເຕີບ ຈຶ່ງໄດ້ໂທຖາມເຂົາເຈົ້າເນາະວ່າເປັນໂບດໃດ ແລ້ວເຂົາເຈົ້າກໍເລີຍສົ່ງໂລເຄຊັນມາໃຫ້ຫັ້ນນະ ກໍພາກັນມານຳໂລເຄຊັນ ກໍເລີຍມາໂບດນີ້ເນາະ. ບັນຍາກາດກໍຊິປະມານນີ້ທຸກຄົນ. ຫຼັງຈາກເຮົາເຂົ້າໄປ ເພິ່ນກໍຊິມີການຮ້ອງລຳທຳເພງຕາມພິທີກຳຂອງສາສະໜາເພິ່ນຫັ້ນແຫຼະເນາະ. ແລ້ວກໍເພິ່ນກໍຊິມີການຮ້ອງເພງສັນລະເສີນ ມີການແບບວ່າປຸກລະດົມຈິດໃຈຫັ້ນນະ. ຂ້ອຍກໍບໍ່ຮູ້ຊິຊ່າງເວົ້າເນາະ ແຕ່ວ່າຂ້ອຍຫັ້ນກໍໄປນຳແຟນຕະຫຼອດຢູ່ທຸກຄົນ ເພາະວ່າແຟນຂ້ອຍຫັ້ນລາວເຊື່ອຖືສາສະໜາຄຣິສຕຽນເນາະ ແຕ່ວ່າຂ້ອຍຫັ້ນບໍ່ໄດ້ເຊື່ອຖືເນາະ. ຂ້ອຍຫັ້ນກໍຍັງເປັນພຸດ ຂ້ອຍຫັ້ນເຊື່ອຖືສາສະໜາພຸດທຳມະດາເຮົາເນາະ. ແຕ່ວ່າຂ້ອຍຫາໄປນຳຕະຫຼອດໄດ໋ທຸກຄົນ ຂ້ອຍກໍໄປນຳຕະຫຼອດ ແຕ່ກໍບໍ່ໄດ້ ກໍໄປນັ່ງເປັນໝູ່ຫັ້ນແຫຼະເນາະ ແຕ່ວ່າກໍບໍ່ໄດ້ປະຕິບັດນຳເພິ່ນຫັ້ນນະ ບໍ່ໄດ້ປະຕິບັດຕາມທີ່ວ່າເຂົາເຈົ້າພາເຮັດຫັ້ນນະທຸກຄົນ. ມັນກໍຊິມີວ່າອະທິຖານ ຮ້ອງເພງ ແລ້ວກໍລຸກຢືນຂຶ້ນອີ່ຫຍັງ ແລ້ວກໍເພິ່ນກໍຊິໃຫ້ພອນອີ່ຫຍັງຫັ້ນນະທຸກຄົນ. ຂ້ອຍກໍເວົ້າບໍ່ຖືກເນາະ ແຕ່ວ່າຂ້ອຍກໍໄປດູຢູ່ດອກ ແຕ່ຂ້ອຍກໍບໍ່ຮູ້ຊິເວົ້າຫັ້ນນະທຸກຄົນ. ສຳລັບຫຼາຍໆຄົນທີ່ຖາມວ່າ ພຸດກັບຄຣິສສາມາດຢູ່ນຳກັນໄດ້ບໍ່? ຢູ່ນຳກັນໄດ້ເດີທຸກຄົນ. ຂ້ອຍຫັ້ນຢູ່ກັບສາມີມາຫັ້ນ ຫຼັງຈາກທີ່ວ່າແຕ່ງດອງມາ ແຕ່ວ່າຂ້ອຍຫາຢູ່ນຳກັນກ່ອນແຕ່ງດອງເນາະ. ຂ້ອຍເອົາກັນຕັ້ງແຕ່ປີ 2020 ທຸກຄົນ. ປີນີ້ກໍ 2025 ແລ້ວເນາະ ໄດ້ 4 ປີປາຍ 5 ປີແລ້ວ. ແຕ່ກໍຢູ່ນຳກັນໂດຍສັນຕິທຸກຄົນ ກໍບໍ່ໄດ້ມີຊິວ່າຂັດກັນເລື່ອງສາສະໜາຫັ້ນນະ. ເພາະວ່າເວລາລາວຈະໄປຄຣິສ ຫຼືວ່າໄປໂບດ ຂ້ອຍກໍບໍ່ເຄີຍຫ້າມ ຂ້ອຍສະໜັບສະໜູນທຸກຄົນ. ຂ້ອຍສະໜັບສະໜູນແບບວ່າ ພໍລາວຮອດວັນທິດ ຫຼືວ່າອີ່ຫຍັງທີ່ວ່າມີກິດຈະກຳກ່ຽວກັບສາສະໜາ ຂ້ອຍບໍ່ເຄີຍຫ້າມເດ້ທຸກຄົນ. ຂ້ອຍມີແຕ່ສະໜັບສະໜູນ. ແລ້ວບາດນີ້ ເວລາທີ່ເຮົາເປັນພຸດແມ່ນບໍ່ ເຮົາໄປວັດອີ່ຫຍັງຫັ້ນນາ ແຕ່ວ່າລາວບໍ່ໄດ້ໄປນຳຂ້ອຍໄດ໋ທຸກຄົນ ເວລາເຂົ້າວັດອີ່ຫຍັງຫັ້ນນາ ຄືຂ້ອຍໄປເອງເນາະ ເວລາເຂົ້າວັດ. ແຕ່ວ່າລາວກໍບໍ່ໄດ້ຫ້າມ ບໍ່ໄດ້ຫ້າມວ່າບໍ່ໃຫ້ໄປອີ່ຫຍັງຫັ້ນນະ ລາວກໍບໍ່ໄດ້ຫ້າມບໍ່ໄດ້ຫຍັງ. ແຕ່ວ່າຖ້າຈະໃຫ້ລາວໄປນຳຫັ້ນ ລາວບໍ່ໄປເນາະ ເຂົ້າວັດອີ່ຫຍັງ ເພາະວ່າມັນກໍຊິແບບວ່າຜິດກັບອີ່ຫຍັງຂອງເຂົາເຈົ້າຫັ້ນນະ. ແຕ່ວ່າຂ້ອຍຫັ້ນໄປຄົນດຽວເນາະ. ແຕ່ເວລາທີ່ວ່າເປັນງານຂອງຄຣິສຕະຈັກ ຫຼືວ່າກ່ຽວກັບສາສະໜາຂອງເຂົາເຈົ້າຫັ້ນນະ ເປັນຂອງສາສະໜາຄຣິສອີ່ຫຍັງຫັ້ນນະ ຂ້ອຍຫາໄປນຳລາວຕະຫຼອດເນາະ. ແຕ່ກໍຢູ່ນຳກັນໂດຍສັນຕິທຸກຄົນ ບໍ່ໄດ້ມີວ່າຊິວ່າມາອີ່ຫຍັງກັນກ່ຽວກັບເລື່ອງສາສະໜາເນາະ. ແຕ່ຂ້ອຍກໍໃຫ້ກຽດລາວຫັ້ນນະ ຕອນທີ່ວ່າຂຶ້ນເຮືອນຫັ້ນນະທຸກຄົນ ຂ້ອຍກໍເອົາເປັນຄຣິສຂຶ້ນເນາະ ຂ້ອຍເອົາເປັນຄຣິສຂຶ້ນຕອນຂຶ້ນເຮືອນ. ຂ້ອຍກະຕາມໃຈນະ ຕາມໃຈລາວ ລາວວ່າຈະເອົາຄຣິສຂຶ້ນ ຂ້ອຍກໍເອົາຄຣິສຂຶ້ນເນາະ ຂ້ອຍກໍບໍ່ໄດ້ມີບັນຫານະທຸກຄົນ. ກໍຊິປະມານນີ້ທຸກຄົນ. ພໍຫຼັງຈາກເຮົາໄປກໍຊິມີການ ຮ້ອງລຳທຳເພງອີ່ຫຍັງຫັ້ນນະ ແລ້ວກະປຸກລະດົມບໍ ອີ່ຫຍັງ ປຸກລະດົມຈິດໃຈ ແບບວ່າເວົ້າເລື່ອງຄວາມເຊື່ອຂອງເຂົາເຈົ້າຫັ້ນນະ ເຮົາກໍນັ່ງຟັງຫັ້ນນະທຸກຄົນ ເຮົາກໍນັ່ງຟັງ. ບາງຄົນກໍຊິມີແບບໄຫ້ກໍມີໄດ໋ທຸກຄົນ ແບບວ່າເຂົາເຈົ້າແບບວ່າ ຂ້ອຍຊິເວົ້າຈັ່ງໃດວະ ຂ້ອຍກໍບໍ່ຮູ້ຊ່າງຊິເວົ້າຄືກັນເນາະ ເພາະວ່າມັນເປັນຄວາມເຊື່ອຂອງເຂົາເຈົ້າ ແລະ ມັນເປັນເລື່ອງລະອຽດອ່ອນຫັ້ນນະ. ບາງຄົນມັນແບບຕອນສາລະພາບອີ່ຫຍັງບໍ ບາງຄົນກໍໄຫ້ກາກໆເລີຍເດ້ທຸກຄົນ. ເດ ຢ່າງເຊັ່ນຜູ້ຊາຍຄົນນີ້ເນາະ ທີ່ວ່າເຂົາເຈົ້າມາອະທິຖານໃຫ້ລາວ ແລ້ວຊິແມ່ນວ່າມັນຕຳໃຈລາວ ຫຼືວ່າອີ່ຫຍັງ ຂ້ອຍກໍບໍ່ເຂົ້າໃຈເນາະ ແຕ່ວ່າລາວຫາໄຫ້ ລາວໄຫ້ ລາວມີອາການໄຫ້ເນາະ ກະຊິອັນນັ້ນ ຫຼາຍຄົນກະໄຫ້ທຸກຄົນ ເຊິ່ງມີຫຼາຍຄົນທີ່ໄຫ້. ຫຼັງຈາກທີ່ວ່າເຮົາເຮັດກິດຈະກຳອີ່ຫຍັງລຽບຮ້ອຍແລ້ວ ກໍມີການກິນເຂົ້າສາມັກຄີເນາະ ມື້ນີ້ຫັ້ນ ມີການກິນເຂົ້າສາມັກຄີ ກິນເຂົ້າຮ່ວມກັນ ກິນເຂົ້າຮ່ວມກັນ ກະແນວກິນເພິ່ນ ແຕ່ວ່າຂ້ອຍຫັ້ນລືມຖ່າຍໃຫ້ເບິ່ງຕອນກິນເຂົ້າເນາະ ກະຊິມີແກງເຫັດ ແລ້ວກະມີລາບໝູເນາະ ກິນເຂົ້າຮ່ວມກັນ ເປັນການກິນເຂົ້າສາມັກຄີຫັ້ນນະ. ແຕ່ວ່າຕອນຄ່ຳເພິ່ນກໍຍັງຊິມີອັນນັ້ນອີກຕອນບ່າຍ 2 ແຕ່ວ່າຊຸມຂ້ອຍຫັ້ນ ພໍດີວ່າສາມີຫັ້ນມີວຽກດ່ວນເນາະ ມີວຽກດ່ວນ ລາວກໍເລີຍວ່າບໍ່ໄດ້ຢູ່ນຳເຂົາເຈົ້າຕໍ່ ກໍເລີຍພາກັນກັບມາກ່ອນທຸກຄົນ. ບັນຍາກາດກໍຊິປະມານນີ້ແຫຼະເນາະ ເອົາມາໃຫ້ທຸກຄົນເບິ່ງ. ບັນຍາກາດອີ່ຫຍັງກໍຊິປະມານນີ້ ສາມີກໍຊິເປັນສີຊຶມໆ ເປັນສີຊຶມໆ ເພາະວ່ານາງນອນບໍ່ເຕັມອີ່ມເນາະ ເມື່ອຄືນ ກໍອາການກໍຊິເປັນສີຊຶມໆແດ່ຈັກໜ່ອຍ. ກໍຊິປະມານນີ້ ສຳລັບຫຼາຍໆຄົນທີ່ຖາມວ່າພຸດກັບຄຣິດຢູ່ນຳກັນໄດ້ບໍ່? ຢູ່ນຳກັນໄດ້ເດີທຸກຄົນ ຕອບໃຫ້ວ່າຢູ່ນຳກັນໄດ້ເນາະ.